ສະບາຍດີນ້ອງໆທຸກຄົນ ຕະຫຼອດເຖິງຜູ້ທີ່ສົນໃຈໃນການຮຽນຮູ້ກ່ຽວກັບວິຊາເຄມີສາດ. ມື້ນີ້ຂ້າພະເຈົ້າຈະນຳພາບັນດາທ່ານເຂົ້າມາຮຽນຮູ້ ແລະ ກະມາວິເຄາະບົດໂຈດ ຫົວບົດສອບເສັງແຂ່ງຂັນນັກຮຽນເກັ່ງວິຊາເຄມີສາດ ລະດັບນະຄອນຫຼວງ ປະຈຳສົກສຶກສາ 2018-2019 ທີ່ຜ່ານມາ. ເຊິ່ງຫົວບົດນີ້ເປັນຫົວບົດທີ່ໜ້າສົນໃຈຫຼາຍ ແລະ ກະເປັນຫົວບົດທີ່ຄ່ອນຂ້າງວ່າງ່າຍສຳລັບເຮົາ ແຕ່ຍາກສຳລັບນ້ອງໆທີ່ກຽມເນາະ. ສະນັ້ນຈຶ່ງເປັນແຮງຜັກດັນໃຫ້ອາຈານໄດ້ພະຍາຍາມຊອກຮູ້ຄົ້ນຄິດ ແລະ ກະແກ້ອອກມາ ແລ້ວກະມາອະທິບາຍລົງເຟສບຸກໃຫ້ນ້ອງໆຕ່າງແຂວງໄດ້ຮຽນຮູ້ໄປພ້ອມໆກັນ. ໃນຄລິບນີ້ອາຈານຈະບໍ່ໄດ້ນຳສະເໜີອັນຫົວຂໍ້ທີ 1 ເນາະ. ຫົວຂໍ້ທີ 1 ເພິ່ນຈະເວົ້າເຖິງອັນກ່ຽວກັບຄຸນລັກສະນະຂອງເຟໂນນຟາຕາລີອິນ. ສະນັ້ນອາຈານຈຶ່ງບໍ່ຢາກເວົ້າເຖິງ ຄືອາຈານຈະເນັ້ນເລື່ອງການວິເຄາະທີ່ຈະໄດ້ຄະແນນຫຼາຍເນາະ ຄືຂໍ້ນີ້ກໍໄດ້ຄະແນນຫຼາຍຄືກັນ. ຫົວຂໍ້ທີ 2 ເພິ່ນວ່າ ຈົ່ງຈັດທາດປະສົມທີ່ມີສູດຕໍ່ໄປນີ້ເຂົ້າໃນກຸ່ມທາດທີ່ເປັນອົກຊິດອາຊິດ, ອົກຊິດບາເຊີ, ອາຊິດບາເຊີ ແລະ ເກືອ ເຊິ່ງມີສູດໂມເລກຸນດັ່ງນີ້. ໂຕນີ້ແມ່ນກາລີໄຮໂດຣກຊິດ ສະແດງວ່າເປັນບາເຊີເນາະ. ອັນນີ້ອົກຊິດໄນໂຕຣເຊນ, ໂຕນີ້ແມ່ນເກືອທີ່ເປັນການຊີໄຮໂດຣກາໂບນັດ, ອັນນີ້ເປັນອາຊິດຊູນຟູຣິກ, ອັນນີ້ເປັນອົກຊິດສັງກະສີ, ອັນນີ້ອາຊິດຟູອໍໄຮດຣິກ, ອັນນີ້ເປັນໄຮໂດຣກຊິດອາລູມີອອມ 3, ອັນນີ້ແມ່ນກາລີດີໂຄຣມັດ, ອັນນີ້ເປັນອົກຊິດມາດ 4, ອັນນີ້ເປັນອົກຊິດເຫຼັກ 3. ສະນັ້ນກ່ອນເຮົາຊິແກ້ໂຕນີ້ໄດ້ ເຮົາຕ້ອງຮູ້ຄຸນລັກສະນະຂອງແຕ່ລະທາດກ່ອນ ວ່າບາເຊີແມ່ນແນວໃດ, ອົກຊິດອາຊິດແມ່ນແນວໃດ, ອາຊິດເປັນແນວໃດ, ບາເຊີເປັນແນວໃດ ແລະ ເກືອເປັນແນວໃດ. ບັດນີ້ເຮົາມາວິເຄາະ ໂຕນີ້ອາຈານຂຽນອອກມາເລີຍເນາະ. ສຳລັບອົກຊິດອາຊິດຈະແມ່ນ ເຮົາຮູ້ແລ້ວວ່າອົກຊິດອາຊິດເປັນອົກຊິດຂອງອາໂລຫະ, ໄນໂຕຣເຊນເປັນອາໂລຫະ ຈັບກັບອົກຊີເຈນຈະເປັນອົກຊິດອາຊິດ, ມາດກໍເປັນອາໂລຫະເນາະ ເຖິງວ່ານອນຢູ່ໃນຈຸທີ 6A ເນາະ. ບັດນີ້ອົກຊິດອາຊິດ ອົກຊິດບາເຊີເປັນ ຂໍອະໄພ.